ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸກສະບາຍດີພໍ່ແມ່ພີ່ນ້ອງ, ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການ ທີ່ຈະນຳທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ເຂົ້າໃຈເຖິງຈຸດປະສົງເປົ້າໝາຍຂອງພະເຈົ້າສຳລັບຊີວິດຂອງມະນຸດທຸກຄົນ. ເຊິ່ງລາຍການຂອງພວກເຮົາໄດ້ນຳສະເໜີເລື່ອງລາວຄວາມຈິງຈາກພະຄຣິດທຳຄຳພີ, ເຊິ່ງເປັນຖ້ອຍຄຳຂອງພະເຈົ້າ ແລະ ເປັນລິດເດດຂອງພະເຈົ້າ, ສາມາດປ່ຽນແປງຊີວິດຂອງທ່ານຜູ້ຟັງທຸກຄົນທີ່ຈະໄດ້ຮັບການປ່ຽນແປງໄປໃນທາງທີ່ດີ. ທ່ານຜູ້ຟັງ, ລາຍການຂອງພວກເຮົາມີຈຸດປະສົງເປົ້າໝາຍທີ່ຈະໜູນຈິດໜູນໃຈປະຊາຊົນລາວບັນດາເຜົ່າທີ່ຈະເຂົ້າໃຈເຖິງພະເຈົ້າອົງທ່ຽງແທ້ ຜູ້ຊົງມີຊີວິດຢູ່ ແລະ ປາດຖະໜາທີ່ຈະຊ່ອຍເຫຼືອຊີວິດຂອງທ່ານຜູ້ຟັງໄດ້ຮັບການປ່ຽນແປງ ແລະ ເຕີບໃຫຍ່ຂຶ້ນຝ່າຍຈິດວິນຍານ ແລະ ຊີວິດຝ່າຍຮ່າງກາຍກໍຈະໄດ້ຮັບການອວຍພະພອນ ໃຫ້ເປັນຊີວິດທີ່ປະສົບຜົນສຳເລັດຢ່າງອັດສະຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາໄດ້ນຳສະເໜີຄຳສອນຫຼາຍໆຢ່າງ. ທ່ານຜູ້ຟັງທ່ານໃດທີ່ສົນໃຈກໍສາມາດເຂົ້າໄປຮັບຟັງຍ້ອນຫຼັງໄດ້ ຜ່ານທາງຫຼາຍຊ່ອງທາງ, ບໍ່ວ່າຈະເປັນທາງເວັບໄຊ, ທາງຢູທູບ ຫຼືວ່າທາງເຟສບຸກ. ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະສາມາດຮັບຟັງລາຍການຂອງພວກເຮົາຕັ້ງແຕ່ທຳອິດຈົນເຖິງປັດຈຸບັນ, ເຊິ່ງມີ 100 ກວ່າເລື່ອງແລ້ວທ່ານຜູ້ຟັງ. ເຊື່ອວ່າຈະເປັນພະພອນໃຫ້ກັບທ່ານຜູ້ຟັງທຸກຄົນໄດ້ເປັນຢ່າງດີ. ທ່ານຜູ້ຟັງທີ່ເຄົາລົບ, ໃນຊ່ວງປັດຈຸບັນນີ້ພວກເຮົາໄດ້ຮຽນພາກສ່ວນຄຳສອນຂອງອົງພະເຢຊູເຈົ້າ, ເຊິ່ງເປັນຄຳສອນຂອງພະເຢຊູເຈົ້າທີ່ພະອົງຊົງສອນບັນດາປະຊາຊົນໃນຂະນະທີ່ພະອົງນັ້ນເຮັດພະລາຊະກິດຢູ່ໃນໂລກນີ້. ພະເຢຊູເຈົ້າຊົງສອນບັນດາສາວົກຜູ້ຕິດຕາມພະອົງ ແລະ ກໍປະຊາຊົນໃຫ້ເຂົ້າໃຈເຖິງຈຸດປະສົງເປົ້າໝາຍຂອງພະເຈົ້າ. ເລື່ອງຄຳສອນຂອງອົງພະເຢຊູເຈົ້າ ຫຼືວ່າອີກຊື່ໜຶ່ງກໍຄືຄຳເທດສະໜາຂອງພະເຢຊູເຈົ້າຢູ່ເທິງໂນນພູ, ເຊິ່ງປາກົດຢູ່ໃນພະທຳມັດທາຍ ບົດທີ 5 ເຖິງບົດທີ 7 ທ່ານຜູ້ຟັງ, ມີຫຼາຍໆຫົວຂໍ້. ແລະ ໃນປັດຈຸບັນນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທຳອິດກໍຄືວ່າ ຄວາມສຸກອັນແທ້ຈິງ ຫຼືວ່າຜູ້ເປັນສຸກ ທ່ານຜູ້ຟັງ, ເຊິ່ງມີແປດຫົວຂໍ້ດ້ວຍກັນໃນເລື່ອງຂອງຜູ້ເປັນສຸກ. ມື້ນີ້ພວກເຮົາຈະໄດ້ຮຽນຮູ້ໃນຫົວຂໍ້ທີ 3 ກໍຄືວ່າຜູ້ທີ່ມີຈິດໃຈອ່ອນຫວານກໍເປັນສຸກ ທ່ານຜູ້ຟັງ, ເຊິ່ງປາກົດຢູ່ໃນພະທຳມັດທາຍບົດທີ 5 ຂໍ້ທີ 5 ໄດ້ກ່າວໄວ້ວ່າ ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ຜູ້ໃດມີໃຈອ່ອນຫວານກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ທ່ານຟັງທີ່ເຄົາລົບ, ເປັນຫຍັງຜູ້ທີ່ມີຈິດໃຈອ່ອນຫວານຈຶ່ງເປັນສຸກ? ໃຫ້ພວກເຮົາມາຮຽນຮູ້ໃນຫົວຂໍ້ທີ່ບອກວ່າ ຜູ້ທີ່ມີຈິດໃຈທີ່ອ່ອນຫວານ. ຜູ້ທີ່ມີຈິດໃຈອ່ອນຫວານ ເວົ້າອີກຢ່າງໜຶ່ງກໍຄື ຜູ້ທີ່ມີຈິດໃຈຖ່ອມຕົນ ຫຼືວ່າຈິດໃຈອ່ອນນ້ອມຖ່ອມຕົນ, ຈິດໃຈທີ່ສຸພາບອ່ອນໂຍນ, ທ່ານຜູ້ຟັງ, ນີ້ກໍຄືຜູ້ທີ່ມີຈິດໃຈອ່ອນຫວານ. ໃນທີ່ນີ້ເປັນທ່າທີທີ່ເນັ້ນໜັກ, ທ່ານຜູ້ຟັງ, ເປັນທ່າທີທີ່ພະເຈົ້າຊົງສອນທີ່ເນັ້ນໜັກເລື່ອງມະນຸດຕ້ອງມີທ່າທີທີ່ມີຈິດໃຈສຸພາບອ່ອນຫວານ. ເປັນທ່າທີທີ່ມະນຸດມີຕໍ່ພະເຈົ້າ, ທ່ານຜູ້ຟັງ. ຍ້ອນຫຍັງ? ຍ້ອນວ່າເປັນທ່າທີທີ່ມີຄວາມຖ່ອມຕົນ ຫຼືວ່າຍອມຈຳນົນຕໍ່ພະເຈົ້າ, ເພິ່ງພາພະເຈົ້າເທົ່ານັ້ນ, ເຂົ້າເພິ່ງພາໃນພະເຈົ້າ ແລະ ມອບຫົນທາງ, ມອບຊີວິດ, ມອບທັງສິ້ນໃຫ້ກັບພະເຈົ້າ, ໃຫ້ພະອົງຊົງປົກຄອງ, ກໍຄືໃຫ້ພະອົງຊົງເປັນຈອມເຈົ້ານາຍ ຫຼືວ່າເປັນກະສັດໃນຊີວິດຂອງພວກເຮົາ. ນັ້ນກໍຄືຜູ້ທີ່ມີຈິດໃຈອ່ອນຫວານໃນທີ່ນີ້ ທີ່ພະຄຳພີໄດ້ກ່າວເຖິງ, ທ່ານຜູ້ຟັງ. ເຊິ່ງພະເຢຊູເຈົ້າກຳລັງສອນໃຫ້ບັນດາຜູ້ຟັງພະອົງໄດ້ເຂົ້າໃຈວ່າ ຄົນທີ່ມີຈິດໃຈສຸພາບອ່ອນຫວານນັ້ນກໍເປັນສຸກ. ໃນພະຄຳພີເດີມກໍໄດ້ກ່າວໄວ້ເຊັ່ນດຽວກັນ, ເຊິ່ງເປັນການທຳນວາຍ ຫຼືວ່າບັນທຶກໄວ້ໃຫ້ຜູ້ຟັງໄດ້ອ່ານ. ຢູ່ໃນພະທຳບົດເພງສັນລະເສີນ ບົດທີ 37 ຂໍ້ທີ 5 ເຖິງຂໍ້ທີ 11 ກໍໄດ້ກ່າວໄວ້ວ່າ, ຈົ່ງມອບທາງຂອງເຈົ້າແດ່ອົງພະຜູ້ເປັນເຈົ້າສາ, ຈົ່ງໄວ້ວາງໃຈແລ້ວພະອົງກໍຈະຊົງຊ່ອຍເຫຼືອເຈົ້າ. ພະອົງຈະເຮັດໃຫ້ຄວາມຊອບທຳຂອງເຈົ້າຈະເລີນຮຸ່ງເຮືອງອອກໄປ ເໝືອນ ໝືອນດັ່ງຕາເວັນໃນຍາມທ່ຽງ. ຈົ່ງອົດທົນຄອຍຖ້າອົງພະຜູ້ເປັນເຈົ້າກະທຳການ. ຢ່າກັງວົນນຳຜູ້ຮັ່ງມີ ຫຼື ຜູ້ສຳເລັດໃນທາງຊົ່ວ. ຢ່າຈຳນົນຕໍ່ຄວາມໂຫດຮ້າຍ ຫຼື ຄວາມວຸ່ນວາຍໃຈ. ມັນຈະນຳເຈົ້າໄປສູ່ຄວາມເດືອດຮ້ອນເທົ່ານັ້ນ. ຜູ້ທີ່ໄວ້ວາງໃຈໃນອົງພະຜູ້ເປັນເຈົ້າ ຈະໄດ້ຮັບດິນແດນເປັນກຳມະສິດ. ຄົນຊົ່ວຮ້າຍຈະຖືກຂັບໄລ່ໜີໄປໝົດສິ້ນ. ອີກບໍ່ດົນຄົນຊົ່ວຮ້າຍຈະດັບສູນໄປ. ເຈົ້າອາດຈະຊອກຫາພວກເຂົາ, ແຕ່ກໍຈະບໍ່ພົບ. ແຕ່ຜູ້ຖ່ອມຕົວຈະໄດ້ຮັບດິນແດນເປັນມໍລະດົກ, ທັງຊື່ນໃຈຍິນດີຢູ່ກັບຄວາມຮັ່ງມີ ແລະ ມີສັນຕິສຸກດ້ວຍ. ທ່ານຟັງທີ່ເຄົາລົບ, ນີ້ກໍຄືພະຄຣິສຕະທຳຄຳພີໃນພະຄຳພີເດີມໄດ້ທຳນວາຍໄວ້ໃຫ້ບັນດາປະຊາກອນຂອງພະເຈົ້າໄດ້ອ່ານ, ໄດ້ທຳຄວາມເຂົ້າໃຈເລື່ອງການເປັນຄົນທີ່ມີຈິດໃຈອ່ອນຫວານ ຫຼືວ່າເປັນຄົນທີ່ອ່ອນນ້ອມຖ່ອມຕົນ, ທ່ານຜູ້ຟັງ. ຖ້າພວກເຮົາມາປຽບທຽບແນວທາງຂອງພະເຈົ້າ ຫຼືວ່າວິຖີຊີວິດທີ່ພະເຈົ້າຢາກໃຫ້ປະຊາກອນຂອງພະອົງໄດ້ມີທ່າທີ, ກໍຄືໃຫ້ເປັນຄົນທີ່ມີຈິດໃຈທີ່ສຸພາບອ່ອນໂຍນ ຫຼືວ່າມີຈິດໃຈທີ່ອ່ອນຫວານ ເປັນສິ່ງທີ່ຖືກຕ້ອງ. ເມື່ອພວກເຮົາມາປຽບທຽບກັບທ່າທີຂອງຄົນທົ່ວໄປ ຫຼືວ່າທ່າທີຂອງໂລກນີ້ໃນຍຸກສະໄໝນີ້, ທ່ານຜູ້ຟັງ, ຄົນເຮົາຈະເນັ້ນເລື່ອງອຳນາດ ຫຼືວ່າສິດທິອຳນາດ, ທ່ານຜູ້ຟັງ. ການທີ່ຈະໄດ້ຮັບການຄອບຄອງດິນແດນ ຫຼືວ່າຍຶດຄອງເອົາສິ່ງຕ່າງໆ ກໍຕ້ອງໃຊ້ອຳນາດ, ໃຊ້ກຳລັງ. ແຕ່ໃນທາງຂອງພະເຈົ້າ, ພະອົງນັ້ນຊົງສະໜັບສະໜູນເລື່ອງຄວາມຖ່ອມໃຈ, ເຊິ່ງພະຄຳພີທີ່ພວກເຮົາໄດ້ອ່ານໄປນັ້ນກໍຄືວ່າ ຄົນທີ່ມີຈິດໃຈສຸພາບອ່ອນຫວານ ຈະໄດ້ຮັບແຜ່ນດິນເປັນມໍລະດົກ, ທ່ານຜູ້ຟັງ. ຈະໄດ້ຮັບແຜ່ນດິນໂລກເປັນມໍລະດົກ, ນັ້ນກໍຄືເປັນບຳເໜັດລາງວັນທີ່ຈະຕອບສະໜອງໃຫ້ກັບບັນດາຄົນທີ່ມີຈິດໃຈສຸພາບອ່ອນຫວານ. ຄຳວ່າແຜ່ນດິນໂລກເປັນມໍລະດົກໃນທີ່ນີ້ ໃນພະຄຣິສຕະທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນກໍຄື ແຜ່ນດິນໂລກໃໝ່ ແລະ ທ້ອງຟ້າໃໝ່, ນັ້ນກໍຄືແຜ່ນດິນສະຫວັນນັ້ນເອງ, ທ່ານຜູ້ຟັງ. ພະເຈົ້າໄດ້ຊົງສັນຍາໄວ້ໃຫ້ກັບບັນດາຜູ້ທີ່ອ່ອນນ້ອມຖ່ອມຕົນ. ໃນບັນດາຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ, ຊີວິດຮັບການຊ່ອຍເຫຼືອທີ່ມາຈາກພະອົງ, ຮັບການໄຖ່, ຮັບການອະໄພໂທດມາຈາກພະເຈົ້າ, ພະອົງກໍຈະຊົງອວຍພອນໃຫ້ຄົນນັ້ນໄດ້ມີສ່ວນໃນແຜ່ນດິນສະຫວັນ. ຄົນທີ່ມີຈິດໃຈທີ່ອ່ອນຫວານ ຫຼືວ່າຈິດໃຈທີ່ອ່ອນສຸພາບນັ້ນ ເປັນທ່າທີທີ່ກົງກັນຂ້າມກັບຈິດໃຈທີ່ແຂງກະດ້າງ, ຈິດໃຈທີ່ດື້ດ້ານ ຫຼືວ່າຄົນຫົວແຂງ, ທ່ານຜູ້ຟັງ, ເປັນທ່າທີທີ່ກົງກັນຂ້າມກັນ. ຄົນທີ່ມີຈິດໃຈທີ່ແຂງກະດ້າງກໍຈະບໍ່ຍອມຮັບຄຳຕັກເຕືອນ, ບໍ່ຍອມຮັບຄຳແນະນຳຂອງຄົນອື່ນໆ, ທ່ານຜູ້ຟັງ. ເຊິ່ງໃນພາສາລາວບອກວ່າ ຄົນຫົວແຂງນັ້ນເອງ. ນີ້ເປັນທ່າທີທີ່ກົງກັນຂ້າມກັບຈິດໃຈທີ່ອ່ອນສຸພາບ. ຜູ້ທີ່ມີຈິດໃຈທີ່ອ່ອນຫວານ ກໍຍັງເປັນການສຳແດງ ຫຼືວ່າເປັນພາບສະທ້ອນຂອງພະລັກສະນະຂອງພະເຢຊູເຈົ້າ. ເພາະວ່າຫຍັງ, ທ່ານຜູ້ຟັງ? ພະເຢຊູເຈົ້າ ພະອົງຊົງເປັນພະເຈົ້າຜູ້ຊົງຍິ່ງໃຫຍ່, ແຕ່ພະອົງນັ້ນຊົງມີຄວາມຖ່ອມໃຈ, ມີຄວາມອ່ອນສຸພາບ. ພະອົງບໍ່ໄດ້ໂອ້ອວດ, ທ່ານຜູ້ຟັງ. ພະເຢຊູເຈົ້າ ພະອົງບໍ່ໄດ້ໂອ້ອວດໃນສິດທິອຳນາດ ຫຼືວ່າຕຳແໜ່ງຂອງພະອົງ ທີ່ພະອົງນັ້ນຊົງເປັນພະເຈົ້າ, ເປັນພະບຸດຂອງພະເຈົ້າ. ໃນພະຄຣິສຕະທຳຄຳພີ ໃນພະຄຳພີເດີມກໍໄດ້ທຳນວາຍເຖິງພະລັກສະນະ ຫຼືວ່າຄຸນສົມບັດ ຫຼືວ່າທ່າທີຂອງພະເມຊິອາ, ເຊິ່ງໝາຍເຖິງຜູ້ໄຖ່ ຄືພະເຢຊູເຈົ້າ. ພະອົງໄດ້ມີທ່າທີແນວໃດ, ທ່ານຜູ້ຟັງ? ໃນພະທຳເຊກາລິຍາ ບົດທີ 9 ຂໍ້ທີ 9 ໄດ້ກ່າວໄວ້ວ່າ, ຈົ່ງຍິນດີເຖີດ, ປະຊາຊົນຂອງພູເຂົາຊີໂອນເອີຍ, ປະຊາຊົນນະຄອນເຢຣູຊາເລັມ, ຈົ່ງໂຫ່ຮ້ອງຍິນດີເຖີດ. ຈົ່ງເບິ່ງດູວ່າກະສັດຂອງພວກເຈົ້າກຳລັງມາຫາ. ເພິ່ນມາຢ່າງຜູ້ມີໄຊ ແລະ ຢ່າງຜູ້ຍຸຕິທຳດ້ວຍ, ແຕ່ພັດຖ່ອມຕົວລົງມານັ່ງທີ່ເທິງຫຼັງລໍ, ຂີ່ລໍໂຕນ້ອຍທີ່ເກີດມາຈາກລໍແມ່. ທ່ານຟັງທີ່ເຄົາລົບ, ນີ້ກໍຄືພະຄຣິສຕະທຳຄຳພີໄດ້ທຳນວາຍໄວ້ໃນພະຄຳພີເດີມວ່າ ກະສັດທີ່ຈະມາໃນອະນາຄົດ, ເຊິ່ງເລັງເຖິງພະເຢຊູເຈົ້າ, ພະອົງຈະມາດ້ວຍທ່າທີທີ່ສຸພາບອ່ອນໂຍນ. ສະນັ້ນ, ຄຳທຳນວາຍນີ້ກໍສຳເລັດສົມບູນເມື່ອພະເຢຊູເຈົ້າມາເກີດເປັນມະນຸດ. ພະອົງຊົງຮັບບັບຕິສະມາ, ພະອົງນັ້ນຊົງຍອມເຊື່ອຟັງພະເຈົ້າ ຈົນເຖິງການຍອມເສຍສະຫຼະ, ຍອມທົນທຸກທໍລະມານຢູ່ເທິງໄມ້ກາງແຂນ ແລ້ວກໍຍອມຕາຍຢູ່ເທິງໄມ້ກາງແຂນ ເພື່ອໄຖ່ບາບມະນຸດທຸກຄົນ. ໃນທີ່ນີ້ພະເຢຊູເຈົ້າເອງ, ພະອົງກໍໄດ້ຊົງກ່າວເຖິງພະອົງເອງ, ເປັນການເຊີນຊວນບັນດາຜູ້ຟັງພະອົງໃຫ້ມາຮັບ ການຊ່ວຍເຫຼືອຈາກພະອົງ ໃຫ້ມາເພິ່ງພາພະອົງ, ທ່ານຜູ້ຟັງ, ເຊິ່ງປາກົດຢູ່ໃນພະທຳມັດທາຍບົດທີ 11 ຂໍ້ທີ 28 ເຖິງຂໍ້ທີ 31 ໄດ້ກ່າວໄວ້ວ່າ, ບັນດາຜູ້ທີ່ເຮັດການໜັກໜ່ວງ ແລະ ແບກພາລະໜັກ, ຈົ່ງມາຫາເຮົາ ແລະ ເຮົາຈະໃຫ້ພວກເຈົ້າໄດ້ຮັບຄວາມເຊົາເມື່ອຍ. ຈົ່ງເອົາແອກຂອງເຮົາແບກໄວ້ ແລ້ວຮຽນຮູ້ຈາກເຮົາ, ເພາະວ່າເຮົາເປັນຜູ້ໃຈອ່ອນສຸພາບ ແລະ ຖ່ອມລົງ, ແລະ ຈິດໃຈຂອງພວກເຈົ້າຈະໄດ້ຮັບຄວາມເຊົາເມື່ອຍ. ດ້ວຍວ່າແອກຂອງເຮົາກໍພໍເໝາະ ແລະ ພາລະຂອງເຮົາກໍເບົາ. ນີ້ກໍຄືຄຳເຊີນຊວນຂອງພະເຢຊູເຈົ້າໃຫ້ປະຊາຊົນເຂົ້າມາເພິ່ງພາພະອົງ, ຂໍການຊ່ວຍເຫຼືອ ຫຼືວ່າຮັບການຊ່ວຍເຫຼືອຈາກພະເຢຊູເຈົ້າ. ພະອົງຈະໃຫ້ພວກເຂົາເຈົ້ານັ້ນໄດ້ຮັບການພັກຜ່ອນ. ພາລະຄືຫຍັງ, ທ່ານຜູ້ຟັງ? ຄວາມຜິດບາບ ຫຼືວ່າເວນກຳຕ່າງໆ ຫຼືວ່າຄຳສອນຕ່າງໆໃນສາສະໜາ, ກົດທຳນຽມຕ່າງໆທີ່ຄົນຕ້ອງປະຕິບັດ, ເຊິ່ງເປັນພາລະໜັກທີ່ມະນຸດບໍ່ສາມາດແບກໄດ້. ມັນເປັນພາລະໜັກເກີນໄປ. ມະນຸດມີຄວາມຈຳກັດ, ມີກຳລັງ, ມີຄວາມສາມາດທີ່ຈຳກັດ, ບໍ່ສາມາດເຮັດໃຫ້ຕົນເອງນັ້ນເປັນຄົນບໍລິສຸດຊອບທຳໄປເຖິງມາດຕະຖານຂອງພະເຈົ້າໄດ້. ສະນັ້ນ ພະເຢຊູເຈົ້າຈຶ່ງນຳສະເໜີໃຫ້ມາຮັບຄວາມຊ່ວຍເຫຼືອຈາກພະອົງ. ພະອົງຈະໃຫ້ຄົນນັ້ນໄດ້ຮັບການພັກຜ່ອນ. ພະອົງນັ້ນຊົງບອກວ່າພະອົງນັ້ນອ່ອນສຸພາບ ແລະ ຖ່ອມຕົວລົງ. ແລ້ວຄົນທີ່ເຂົ້າມາເພິ່ງພາໃນພະເຢຊູເຈົ້າ, ຊີວິດຈິດໃຈ, ພາລະຕ່າງໆກໍໄດ້ຮັບການປົດປ່ອຍ, ທ່ານຜູ້ຟັງ. ຈາກພາລະທີ່ໜັກກໍຈະເບົາລົງ, ທ່ານຜູ້ຟັງ. ນີ້ກໍຄືຫົນທາງທີ່ພະເຢຊູເຈົ້າໄດ້ຊົງເປີດປະຕູໃຫ້ມະນຸດໄດ້ຮັບການປົດປ່ອຍຈາກພາລະຕ່າງໆ, ຈາກຄວາມຮັບຜິດຊອບທີ່ໜັກເກີນກຳລັງຂອງມະນຸດ. ທ່ານຟັງທີ່ເຄົາລົບ, ສະນັ້ນ ຄຳແນະນຳ ຫຼືວ່າຄຳສອນຂອງພະເຢຊູເຈົ້າທີ່ພະອົງຊົງສອນບັນດາຜູ້ຟັງພະອົງ ກໍຄືວ່າໃຫ້ເປັນຄົນທີ່ມີຈິດໃຈທີ່ສຸພາບອ່ອນຫວານ ຫຼືວ່າເປັນຄົນທີ່ມີຄວາມອ່ອນສຸພາບ, ທ່ານຜູ້ຟັງ. ເພາະວ່າຄົນນັ້ນກໍຈະເປັນສຸກ ແລະ ຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ນີ້ກໍຄືຄຳໝັ້ນສັນຍາທີ່ພະເຈົ້າຊົງກ່າວໄວ້, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ເລື່ອງນີ້ນຳກັນ. ຢ່າກັງວົນ ຢ່າໄດ້ທໍ້ໃຈ ຫາກວ່າເມື່ອໃດປະສົບທຸກມາ ເຖິງຕ້ອງເຈັບຕ້ອງຊ້ຳຈົນຫົວໃຈເຮົາອ່ອນລ້າ ຢ່ານຶກກົວ ຈົ່ງໝັ້ນໃຈ ພະເຢຊູຄຣິດຮັກເຮົາເທົ່າໃດ ພະອົງເຂົ້າໃຈທຸກຢົດນ້ຳຕາ ທຸກນາທີ ພະອົງຍັງໝັ້ນຄົງຮັກສະເໝີ ເຊື່ອໄດ້ເລີຍ ພະອົງຮັກຈິງໃຈ ພະອົງຮັກເໝືອນເດີມ ເມື່ອໃດກໍເໝືອນເດີມ ຮັກເຮົາສະເໝີ ແລະ ຈະຮັກຕະຫຼອດໄປ ພະອົງຮັກເໝືອນເດີມ ເມື່ອໃດພົບທຸກໄພ ບໍ່ມີວັນໃດທີ່ຈະຢຸດຮັກເຮົາ ໃນບາງຄັ້ງເກີດຄວາມທໍ້ໃຈ ສັບສົນຂ້າງໃນເປັນທຳມະດາ ທີ່ສຳຄັນ ພະອົງບໍ່ຫຼົງລືມເຮົາຈັກຄັ້ງ ພະອົງຍັງຮັກເຮົາໝັ້ນຄົງເໝືອນເດີມ. ພະອົງຮັກເໝືອນເດີມ ເມື່ອໃດກໍເໝືອ ແມ່ນແລ້ວ, ຢ່າໃຫ້ພວກເຮົາມີຄວາມກັງວົນ, ຢ່າໃຫ້ພວກເຮົາມີຄວາມທໍ້ໃຈ. ເຖິງວ່າພວກເຮົາຈະຜ່ານຄວາມທຸກຍາກລຳບາກມາຂະໜາດໃດ, ພະເຢຊູເຈົ້າຊົງຮັກພວກເຮົາ ແລະ ພະອົງຊົງຮັກພວກເຮົາບໍ່ເຄີຍປ່ຽນແປງ. ພະອົງຊົງຮັກພວກເຮົາຕະຫຼອດໄປ. ນີ້ກໍຄືບົດເພງທີ່ພວກເຮົາໄດ້ຟັງໄປນັ້ນ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງຜູ້ທີ່ມີຈິດໃຈອ່ອນຫວານ, ຜູ້ນັ້ນກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ຮັບແຜ່ນດິນໂລກເປັນມໍລະດົກ. ເປັນຄຳສອນຂອງພະເຢຊູເຈົ້າທີ່ສອນບັນດາປະຊາຊົນທີ່ຟັງພະອົງໃນເວລານັ້ນ, ກໍຄືວ່າຄົນທີ່ມີຈິດໃຈທີ່ອ່ອນຫວານ ຫຼືວ່າຈິດໃຈຖ່ອມ ກໍຈະຍອມຈຳນົນກັບພະເຈົ້າ, ເພິ່ງພາພະເຈົ້າ, ມອບຊີວິດ, ມອບອະນາຄົດໄວ້ກັບພະເຈົ້າ ແລະ ພະເຈົ້າຈະຊົງຮັບຜິດຊອບ. ທ່ານຜູ້ຟັງ, ທ່າທີທີ່ອ່ອນສຸພາບກໍຄືວ່າ ບໍ່ໄດ້ເປັນທ່າທີທີ່ແຂງກະດ້າງ, ບໍ່ໄດ້ເປັນທ່າທີທີ່ຕໍ່ຕ້ານພະເຈົ້າ, ແຕ່ຍອມເຊື່ອຟັງພະເຈົ້າ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງທີ່ເຄົາລົບ, ຄົນທີ່ມີຈິດໃຈທີ່ອ່ອນສຸພາບ ຫຼືວ່າມີຄວາມສຸພາບອ່ອນຫວານ ກໍເປັນສະເໜ່ຢ່າງໜຶ່ງ ຫຼືວ່າເປັນຄວາມນິຍົມໃນສັງຄົມດ້ວຍ, ທ່ານຜູ້ຟັງ. ຫາກຄົນໃດທີ່ມີຄວາມອ່ອນສຸພາບ, ມີຈິດໃຈທີ່ອ່ອນໂຍນ, ກໍເປັນສະເໜ່ຂອງຄົນນັ້ນ. ຫຼາຍຄົນກໍຢາກຈະຢູ່ໃກ້, ຫຼາຍຄົນກໍຢາກຈະເປັນໝູ່ເພື່ອນ, ຫຼາຍຄົນກໍຢາກຈະຄົບຄ້າສະມາຄົມນຳ. ຍ້ອນຫຍັງທ່ານຜູ້ຟັງ? ຍ້ອນວ່າໃນປັດຈຸບັນນີ້ ຫາຄົນທີ່ຈິດໃຈທີ່ສຸພາບອ່ອນໂຍນຫາໄດ້ຍາກ. ຍ້ອນວ່າສະຖານະການ ຫຼືວ່າຄວາມກົດດັນໃນສັງຄົມເກີດຂຶ້ນຫຼາຍຢ່າງ, ເຮັດໃຫ້ຄົນເຮົາມີຄວາມອຸກອັ່ງ, ທ່ານຜູ້ຟັງ, ມີຄວາມໃຈຮ້າຍງ່າຍ, ອາລົມຮ້າຍງ່າຍ. ຍ້ອນຫຍັງ? ຍ້ອນວ່າເສດຖະກິດທີ່ຕົກຕ່ຳ, ອາຫານການກິນແພງ, ຄ່າໃຊ້ຈ່າຍຕ້ອງເພີ່ມຂຶ້ນ, ແຕ່ວ່າການຫາເງິນຫາຄຳນັ້ນຫຍຸ້ງຍາກລຳບາກ. ຊ້ຳບໍ່ໜຳໃນຍຸກປັດຈຸບັນ ໂຄວິດ 2019 ຫຼືວ່າໂລກພະຍາດອັກເສບປອດທີ່ແຜ່ລະບາດທົ່ວໂລກ, ທ່ານຜູ້ຟັງ, ເຮັດໃຫ້ເສດຖະກິດຕົກຕ່ຳ. ຄົນເຮົາໃນສັງຄົມກໍມີຄວາມກົດດັນ ຍ້ອນວ່າໄດ້ຮັບຜົນກະທົບ, ທຸກໆຄົນໄດ້ຮັບຜົນກະທົບ, ເຮັດໃຫ້ຄົນເຮົານັ້ນມີຄວາມເກັບກົດ, ທ່ານຜູ້ຟັງ. ບໍ່ຕ່າງຫຍັງກັບລະເບີດເວລາທີ່ຕັ້ງໄວ້ ຫຼືວ່າລະເບີດທີ່ຈູດຊະນວນໄວ້, ທ່ານຜູ້ຟັງ, ລໍເວລາທີ່ຈະລະເບີດ. ສະນັ້ນ, ທ່ານຜູ້ຟັງ, ພະເຈົ້າຊົງປາດຖະໜາໃຫ້ພວກເຮົາມີຊີວິດທີ່ສຸພາບອ່ອນໂຍນ. ບໍ່ພຽງແຕ່ພວກເຮົາມີຄວາມອ່ອນສຸພາບຕໍ່ພະເຈົ້າ, ເພິ່ງພາພະອົງ, ຍອມຈຳນົນກັບພະອົງ, ໃຫ້ກຽດພະເຈົ້າເທົ່ານັ້ນ, ພວກເຮົາກໍຕ້ອງມີຊີວິດທີ່ມີຄວາມອ່ອນສຸພາບກັບຄົນທັງປວງ. ຄົນທີ່ສຸພາບອ່ອນຫວານໝາຍເຖິງຄົນທີ່ບໍ່ໄດ້ໃຈຮ້າຍງ່າຍ, ທ່ານຜູ້ຟັງ, ເປັນຄົນທີ່ມີຄວາມອົດທົນ, ເຊິ່ງເປັນທ່າທີທີ່ກົງກັນຂ້າມກັບບັນດາພວກຜູ້ນຳສາສະໜາຢິວໃນສະໄໝພະເຢຊູເຈົ້າ, ເຊິ່ງພວກເຂົາມີຄວາມແຂງກະດ້າງ, ພວກເຂົາມີຄວາມໃຈຮ້າຍແຮງ, ພວກເຂົາປ້ອຍດ່າ, ທ່ານຜູ້ຟັງ, ຍ້ອນວ່າພວກເຂົາຖືວ່າຕົນເອງນັ້ນຮັກສາກົດບັນຍັດ ຫຼືວ່າທຳນຽມປະຕິບັດ ຫຼືວ່າສາສະໜາຢິວ ຫຼືວ່າຍ້ອນການຮັກສາສາສະໜາຢິວຂອງພວກເຂົາຢ່າງເຄັ່ງຄັດ. ເມື່ອໄດ້ຮັບຟັງຄຳສອນຂອງພະເຢຊູເຈົ້າ, ພວກເຂົາກໍຮັບບໍ່ໄດ້. ພວກເຂົາຄິດວ່າພະເຢຊູເຈົ້າມາລົບລ້າງ ຫຼືວ່າມາຮື້ລະບົບທຳມະບັນຍັດ. ພວກເຂົາບໍ່ຮູ້ເລີຍວ່າພະເຢຊູເຈົ້າມາເຮັດໃຫ້ກົດບັນຍັດຂອງພະເຈົ້ານັ້ນສຳເລັດສົມບູນ ໂດຍຜ່ານທາງຄຳສອນຂອງພະເຢຊູເຈົ້າ. ພວກເຂົາບໍ່ເຂົ້າໃຈສິ່ງເຫຼົ່ານີ້, ເຊິ່ງພວກເຮົາຈະໄດ້ຮຽນຮູ້ໃນຫົວຂໍ້ຕໍ່ໆໄປ ເລື່ອງພະເຢຊູເຈົ້າມາເຮັດໃຫ້ກົດບັນຍັດສຳເລັດສົມບູນ, ທ່ານຜູ້ຟັງ. ສະນັ້ນ, ຄົນໃນສະໄໝຂອງພະເຢຊູເຈົ້າ ຫຼືວ່າພວກຜູ້ນຳສາສະໜາກໍມີຄວາມໃຈຮ້າຍ, ເປັນຄົນທີ່ບໍ່ຍອມຮັບຟັງຄຳແນະນຳ, ຄຳຕັກເຕືອນຂອງພະເຢຊູເຈົ້າ. ແມ່ນແຕ່ສະໄໝພະຄຳພີເດີມທີ່ພະເຈົ້າໄດ້ສົ່ງບັນດາຜູ້ທຳນວາຍມາຫຼາຍໆຄົນ, ທ່ານຜູ້ຟັງ, ມາເຕືອນປະຊາຊົນອິດສະຣາເອນ ຫຼືວ່າຄົນຢິວ, ບໍ່ວ່າຈະເປັນມາເຕືອນກະສັດ, ມາເຕືອນບັນດາປະໂລຫິດ, ມາເຕືອນປະຊາຊົນທີ່ຮັ່ງມີ, ພວກຂຸນນາງ ຫຼືວ່າປະຊາຊົນທົ່ວໄປ. ຄົນເຫຼົ່ານັ້ນກໍໄດ້ຂົ່ມເຫງບັນດາຜູ້ທຳນວາຍ, ຈັບໄປຂ້າ, ຈັບໄປຂັງຄຸກ, ຈັບໄປເອົາກ້ອນຫີນແກວ່ງໃສ່ ຫຼືວ່າຫີນຂວ້າງໃສ່, ທ່ານຜູ້ຟັງ. ຫຼາຍຄົນກໍຖືກຂ້າ ເພາະວ່າພວກເຂົາບໍ່ຍອມຮັບຄຳຕັກເຕືອນຈາກພະເຈົ້າ. ພວກເຂົາມີຈິດໃຈແຂງກະດ້າງ, ທ່ານຜູ້ຟັງ. ພວກເຮົາຈະເປັນຄົນທີ່ຖ່ອມໃຈ ຫຼືວ່າເປັນຄົນທີ່ອ່ອນສຸພາບ, ເປັນຄົນທີ່ມີຈິດໃຈທີ່ສຸພາບອ່ອນຫວານໄດ້ແນວໃດ, ທ່ານຜູ້ຟັງ? ຄຳຕອບກໍຄືໃຫ້ພວກເຮົາຮຽນຕາມແບບຢ່າງຂອງພະເຢຊູເຈົ້າ. ພະເຢຊູເຈົ້າພະອົງຊົງເປັນພະເຈົ້າທີ່ຊົງຖ່ອມໃຈ, ທ່ານຜູ້ຟັງ. ພະອົງຊົງມີຄວາມສຸພາບອ່ອນຫວານ. ໃຫ້ພວກເຮົາຮຽນຮູ້ຈາກພະເຢຊູເຈົ້າ. ຈະຮຽນຮູ້ໄດ້ແນວໃດກໍຄື ພະຄຣິດທຳຄຳພີໄດ້ເປີດເຜີຍໃຫ້ເຫັນການກະທຳຂອງພະເຢຊູເຈົ້າ ທີ່ພວກເຮົາຄວນຈະຮຽນຮູ້ຕາມແບບຢ່າງ, ຄວາມເຊື່ອຟັງ, ການທີ່ພະເຢຊູເຈົ້າຊົງຮັກຄົນທັງປວງ. ພະອົງຊົງອະໄພໃຫ້ກັບຄົນບາບ. ພະອົງບໍ່ໄດ້ ຕຳໜິ, ບໍ່ໄດ້ວິຈານ, ບໍ່ໄດ້ຮ້າຍດ່າບັນດາຄົນບາບ, ແຕ່ພະອົງນັ້ນຊົງເຫັນອົກເຫັນໃຈ ແລະ ພ້ອມທີ່ຈະຊ່ອຍເຫຼືອຄົນເຫຼົ່ານັ້ນ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາຮຽນຮູ້ຊີວິດຕາມແບບຢ່າງຂອງພະເຢຊູເຈົ້າ ທີ່ຈະເປັນຄົນສຸພາບອ່ອນຫວານ. ເມື່ອເປັນຄົນທີ່ສຸພາບອ່ອນຫວານ, ດັ່ງທີ່ພວກເຮົາໄດ້ກ່າວໄປກໍຄືວ່າ ເປັນສະເໜ່ຂອງຊີວິດດ້ວຍ, ທ່ານຜູ້ຟັງ. ພະເຈົ້າກໍຈະຊົງໄດ້ຮັບກຽດໃນຊີວິດຂອງພວກເຮົາ. ຜູ້ເປັນລູກກໍຢາກມີພໍ່ທີ່ເປັນຄົນທີ່ສຸພາບອ່ອນຫວານ, ບໍ່ໄດ້ທຳຮ້າຍແມ່, ບໍ່ໄດ້ຕີແມ່ຂອງເຂົາເຈົ້າ, ທ່ານຜູ້ຟັງ. ຜູ້ເປັນລູກກໍຢາກໄດ້ແມ່ທີ່ເປັນຄົນທີ່ສຸພາບອ່ອນຫວານ, ບໍ່ໄດ້ປ້ອຍດ່າຄົນອື່ນ. ຄົນທີ່ເປັນນັກຮຽນນັກສຶກສາກໍຢາກມີຄູອາຈານທີ່ເປັນຄົນທີ່ສຸພາບອ່ອນຫວານ, ເປັນຄົນທີ່ພ້ອມຈະໃຫ້ຄຳແນະນຳ, ຕັກເຕືອນ, ໃຫ້ຄວາມຊ່ວຍເຫຼືອ. ຊີວິດຂອງພວກເຮົາ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ເປີດໃຈຕ້ອນຮັບພະອົງ, ພວກເຮົາກໍຈະໄດ້ຮັບການປ່ຽນແປງຊີວິດຈິດໃຈໃໝ່. ເມື່ອຊີວິດຂອງພວກເຮົາໄດ້ຮັບພະຄຸນຂອງພະເຈົ້າ, ກໍຄືໄດ້ຮັບການຍົກໂທດບາບຢ່າງຟຣີໆ, ຢ່າງບໍ່ໄດ້ເສຍຄ່າ. ພະອົງຊົງໃຫ້ພວກເຮົາເປັນຄົນຊອບທຳ, ເປັນຄົນທີ່ບໍລິສຸດ. ພວກເຮົາໄດ້ຮັບພະຄຸນຂອງພະເຈົ້າ. ພະຄຸນຂອງພະເຈົ້ານັ້ນມີຢ່າງຫຼວງຫຼາຍໃນຊີວິດຂອງພວກເຮົາ, ບໍ່ວ່າຈະເປັນສິ່ງທີ່ພະເຈົ້າໄດ້ຊົງເບິ່ງແຍງປົກປ້ອງຮັກສາຊີວິດຂອງພວກເຮົາ, ພະຄຸນຂອງພະເຈົ້າທີ່ພະອົງຊົງສະຖິດຢູ່ໃນຊີວິດຂອງພວກເຮົາ, ພະຄຸນຂອງພະເຈົ້າທີ່ພະອົງນັ້ນບໍ່ເຄີຍຈົດຈຳຄວາມຜິດບາບຂອງພວກເຮົາ, ພະຄຸນຂອງພະເຈົ້າທີ່ພະອົງຊົງໃຫ້ພວກເຮົານັ້ນ ຈາກການເປັນທາດຂອງຜີມານຮ້າຍ, ຈາກການເປັນທາດຂອງບາບ, ພວກເຮົາກໍໄດ້ຮັບການຍົກສະຖານະໃຫ້ເປັນລູກຂອງພະເຈົ້າຜູ້ຊົງຍິ່ງໃຫຍ່ ແລະ ພວກເຮົາໄດ້ເຂົ້າໃນແຜ່ນດິນຂອງພະເຈົ້າ, ບໍ່ໄດ້ຕົກໃນນະລົກບຶງໄຟ. ນີ້ກໍຄືພະຄຸນຂອງພະເຈົ້າທີ່ຊົງປະທານໃຫ້ກັບພວກເຮົາ. ສະນັ້ນ ໃຫ້ພວກເຮົາມີຊີວິດທີ່ສຳນຶກໃນພະຄຸນຂອງພະເຈົ້າ, ທ່ານຜູ້ຟັງ. ການສຳນຶກໃນພະຄຸນຂອງພະເຈົ້າກໍຄື ການຈະເຮັດສິ່ງໃດ, ຈະເວົ້າສິ່ງໃດ, ຈະຄິດສິ່ງໃດ, ພວກເຮົາກໍຄິດເຖິງພະເຈົ້າ. ພວກເຮົາເຮັດລົງໄປແລ້ວ, ພະເຈົ້າໄດ້ຮັບກຽດຫຼືບໍ່? ເປັນພະພອນໃຫ້ກັບຄົນອື່ນໆຫຼືບໍ່? ສິ່ງທີ່ພວກເຮົາຄິດມັນຖືກຕ້ອງຫຼືບໍ່? ຫຼືວ່າເປັນສິ່ງທີ່ເປັນມົນທິນ ຫຼືວ່າເປັນສິ່ງທີ່ສົກກະປົກ? ຄຳເວົ້າຂອງພວກເຮົາ, ການກະທຳຂອງພວກເຮົາ ໃຫ້ພະເຈົ້າໄດ້ຮັບກຽດແລ້ວຫຼືຍັງ? ນີ້ກໍຄືຊີວິດທີ່ສຳນຶກໃນພະຄຸນຂອງພະເຈົ້າ, ເຊື່ອຟັງພະເຈົ້າ, ເຮັດຕາມຖ້ອຍຄຳຂອງພະອົງ. ແທນທີ່ຈະເປັນຄົນທີ່ໃຈຮ້າຍງ່າຍ, ເປັນຄົນທີ່ມີຄວາມອົດທົນຈຳກັດ, ໃຫ້ພວກເຮົາທີ່ຈະເປັນຄົນທີ່ມີຈິດໃຈເອື້ອເຟື້ອເຜື່ອແຜ່, ເປັນຄົນທີ່ມີຄວາມອົດທົນ, ທ່ານຜູ້ຟັງ. ພະເຈົ້າຈະຊົງອວຍພອນໃນຊີວິດຂອງພວກເຮົາ, ບໍ່ພຽງແຕ່ໃນອະນາຄົດທີ່ພວກເຮົາຈະໄດ້ເຂົ້າໃນແຜ່ນດິນສະຫວັນ, ເຊິ່ງເປັນຄຳໝັ້ນສັນຍາຂອງພະເຈົ້າວ່າ ຜູ້ທີ່ມີຈິດໃຈສຸພາບອ່ອນຫວານກໍຈະໄດ້ຮັບແຜ່ນດິນໂລກເປັນມໍລະດົກ, ຄືແຜ່ນດິນໂລກໃໝ່, ທ້ອງຟ້າໃໝ່ ກໍຄືແຜ່ນດິນສະຫວັນ, ທ່ານຜູ້ຟັງ, ໃນອະນາຄົດ. ບໍ່ພຽງແຕ່ເທົ່ານັ້ນ, ພະເຈົ້າຈະຊົງເບິ່ງແຍງໃນຊີວິດຂອງພວກເຮົາໃນໂລກນີ້, ໃນປັດຈຸບັນນີ້, ພະອົງກໍຈະຊົງຈັດຕຽມຕອບສະໜອງຄວາມຕ້ອງການຂອງພວກເຮົາ, ສິ່ງທີ່ພວກເຮົາຈຳເປັນ, ສິ່ງທີ່ພວກເຮົາຂາດເຂີນ, ພະເຈົ້າກໍຈະຊົງອວຍພອນຊີວິດຂອງພວກເຮົາ, ທ່ານຜູ້ຟັງ. ບໍ່ວ່າຈະເປັນດ້ານສະຕິປັນຍາ, ຄວາມຮູ້ຄວາມສາມາດ, ພະເຈົ້າກໍຈະຊົງອວຍພອນຊີວິດຂອງພວກເຮົາໃຫ້ມີ. ຂອບຄຸນພະເຈົ້າສຳລັບມື້ນີ້ທີ່ພວກເຮົາໄດ້ຮຽນຮູ້ເລື່ອງຜູ້ທີ່ມີຈິດໃຈອ່ອນຫວານ, ຜູ້ນັ້ນກໍເປັນສຸກ. ນີ້ກໍຄືຄຳໝັ້ນສັນຍາຂອງພະເຢຊູເຈົ້າ. ດັ່ງນັ້ນ ໃຫ້ພວກເຮົາມີຈິດໃຈທີ່ອ່ອນຫວານ ຫຼືວ່າຈິດໃຈທີ່ອ່ອນສຸພາບຕໍ່ພະເຈົ້າ ແລະກໍຈິດໃຈທີ່ອ່ອນສຸພາບຕໍ່ຄົນທັງປວງ, ທ່ານຜູ້ຟັງ. ເຊື່ອແນ່ວ່າ ຫາກທ່ານຜູ້ຟັງມີທ່າທີແບບນີ້, ພະເຈົ້າກໍຈະຊົງອວຍພອນໃຫ້ຊີວິດຂອງທ່ານຜູ້ຟັງນັ້ນ ເປັນຊີວິດທີ່ເປັນພະພອນໃຫ້ກັບຄົນອີກຈຳນວນຫຼວງຫຼາຍ. ຫຼາຍຄົນກໍຢາກຈະມາຄົບຄ້າສະມາຄົມ, ຢາກຈະຮັບຄຳແນະນຳ, ຢາກຈະຢູ່ໃກ້ຊີວິດຂອງພວກເຮົາ, ທ່ານຜູ້ຟັງ. ສິ່ງນີ້ບໍ່ເກີນຄວາມສາມາດຂອງພວກເຮົາ. ເບິ່ງຄືວ່າເປັນສິ່ງທີ່ຝືນສຳລັບບາງຄົນ, ບາງຄົນບໍ່ເຄີຍເປັນຄົນທີ່ອ່ອນຫວານ, ສຸພາບອ່ອນຫວານ. ແຕ່ວ່າທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາຢູ່ໃນພະເຢຊູເຈົ້າ, ພະອົງຈະໃຫ້ພວກເຮົາໄດ້ຊຶມຊັບອຸປະນິໄສຂອງພະເຢຊູເຈົ້າ ຫຼືວ່າບຸກຄະລິກ ຫຼືວ່າທ່າທີຂອງພະເຢຊູເຈົ້າທີ່ຢູ່ໃນຊີວິດຂອງພວກເຮົາ ຈະໄດ້ສຳແດງອອກມາ ປ່ຽນແປງຊີວິດຂອງພວກເຮົາ ຈາກການເປັນຄົນທີ່ແຂງກະດ້າງ, ເປັນຄົນທີ່ເວົ້າບໍ່ມ່ວນ, ພະເຈົ້າກໍຈະຊົງໃຫ້ພວກເຮົາເປັນຄົນທີ່ອ່ອນສຸພາບ, ເປັນຄົນທີ່ອ່ອນໂຍນ, ເປັນຄົນທີ່ເອື້ອເຟື້ອເຜື່ອແຜ່. ໂດຍພະເຈົ້າບໍ່ມີສິ່ງໃດຍາກເກີນກຳລັງຂອງພະອົງ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ທົນມາດົນ ຫົວໃຈເປົ່າປ່ຽວດຽວດາຍ ພາຍໃນໃຈ ບໍ່ເຄີຍລົບເລືອນຊີວິດເກົ່າ ມີຄົນຄອຍເວົ້າຈາ ແມ່ນມີ ກໍພຽງແຕ່ເງົາຂ້າງກາຍ ບໍ່ເຄີຍມີໃຜຜູກພັນ ແລະແລ້ວພະອົງນຳຂ່າວປະເສີດມາ ເຕີມແຮງໃຈຊີວິດທີ່ບໍ່ມີແຮງໃຈເຄີຍອ່ອນລ້າ ໄດ້ຟື້ນຄືນເບີກບານ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ມີຈິງ ປ່ຽນດວງໃຈໃຫ້ມີຄວາມໝາຍ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ ແລະຄວາມຈິງ ປ່ຽນດວງໃຈ ປ່ຽນຊີວິດນີ້ໃຫ້ພົບຮັກໃໝ່. ຢາກໂອບກອດພະອົງເຂົ້າຢູ່ໃນໃຈ ຈະພັນທະນາການພະອົງດ້ວຍກາຍ ແລະວິນຍານ ຢາກຈະຂອບຄຸນທີ່ມອບຄວາມອົບອຸ່ນໃນໃຈທີ່ມີ ມອບແດ່ພະອົງຈາກໃຈ ແລະແລ້ວພະອົງນຳຂ່າວປະເສີດມາ ເຕີມແຮງໃຈຊີວິດທີ່ບໍ່ມີແຮງໃຈເຄີຍອ່ອນລ້າ ໄດ້ຟື້ນຄືນເບີກບານ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ມີຈິງ ປ່ຽນດວງໃຈໃຫ້ມີຄວາມໝາຍ. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ ແລະຄວາມຈິງ ປ່ຽນດວງໃຈ ປ່ຽນຊີວິດນີ້ໃຫ້ພົບຮັກໃໝ່. ພະເຢຊູຊົງເປັນຮັກແທ້ໃນໃຈ ຄອຍນຳທາງຄົນທີ່ອ້າງວ້າງດຽວດາຍ ເປີດໃຈໃຫ້ພົບຮັກແທ້ມີຈິງ ປ່ຽນດວງໃຈ